ມື້ນີ້ກໍຊິມາເວົ້າເລື່ອງຜູ້ຊາຍທີ່ຄິດວ່າຄົບກັບກະເທີຍແລ້ວເປັນເກ. No, no, no. No, no, no. ຊິມາແຍກແຍະສູ່ຟັງເນາະວ່າເກກັບຜູ້ຊາຍເປັນແນວໃດ. ເກກໍຄືຜູ້ຊາຍກັບຜູ້ຊາຍຄູ່ກັນ, ສ່ວນຜູ້ຊາຍກໍຄືຄົບຜູ້ຍິງ ຄົບກະເທີຍໄດ້. ເຮົາຕ້ອງແຍກແຍະສອງສິ່ງນີ້ໃຫ້ມັນເທົ່າທຽມກັນ. ສຳລັບຜູ້ຊາຍທີ່ຢາກຄົບກັບກະເທີຍແລ້ວ ແຕ່ໝູ່ເວົ້າໃສ່ວ່າສາຍເຫຼືອງ ບໍ່ຕ້ອງໄປແຄເນາະ ເພາະຄົນກຸ່ມນັ້ນຍັງບໍ່ທັນສະໄໝ. ຄົນກຸ່ມນັ້ນຍັງບໍ່ທັນຮູ້ຈັກໃຫ້ກຽດເພດຄົນອື່ນ ແລະ ທີ່ສຳຄັນ ຜູ້ຊາຍທີ່ຢາກຄົບກັບກະເທີຍບໍ່ແມ່ນເກ. ກະເທີຍເປັນເພດທີ່ຢາກເປັນຜູ້ຍິງ, ແຕ່ງໂຕເປັນຜູ້ຍິງ, ຮູບຮ່າງໜ້າຕາເປັນຜູ້ຍິງເບິດ. ແຕ່ຕິດທີ່ວ່າໝູ່ຂອງຜູ້ຊາຍມັກເວົ້າວ່າສາຍເຫຼືອງ, ເຊິ່ງຜູ້ຊາຍຄົນນັ້ນກໍບໍ່ກ້າທີ່ຈະມາຄົບກັບເຮົາ ເພາະພຽງຄຳເວົ້າໜ້ອຍດຽວຂອງພວກທີ່ຢຽດຫຍາມເພດ ແລະ ບໍ່ໃຫ້ກຽດເພດຄົນອື່ນ. ຄົນທີ່ຢາກຄົບກັບກະເທີຍບໍ່ແມ່ນເກ, ແຕ່ເປັນຜູ້ຊາຍທີ່ຈະເລີນແລ້ວ. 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 ເປັນຜູ້ຊາຍທີ່ຢາກຫາສິ່ງໃໝ່ໆໃຫ້ໂຕເອງ, ຢາກຮຽນຮູ້ສິ່ງໃໝ່ໆ. ເພາະສະນັ້ນ ຢ່າຢຽດຫຍາມເພດໂດຍການເວົ້າວ່າສາຍເຫຼືອງ, ເພາະເຈົ້າຊິເຮັດໃຫ້ຄົນອື່ນຕ່ຳລົງ, ແຕ່ມັນກັບເຮັດໃຫ້ເຈົ້ານັ້ນຕ່ຳລົງຍິ່ງກວ່າເຂົາ. ຜູ້ຊາຍທຸກມື້ນີ້ກໍຢາກຄົບກັບກະເທີຍເນາະ, ແຕ່ຕິດທີ່ໝູ່ເວົ້າວ່າ ມຶງຄົບກະເທີຍເບາະ ສາຍເຫຼືອງ, ບັກນີ້ບໍ່ເປັນຕາຄົບມັນ ອີ່ຫຍັງຈັ່ງຊີ້ນະ. ກໍຢາກຝາກບອກໄວ້ເນາະວ່າ ເຖິງຊິເປັນສາຍເຫຼືອງ ແຕ່ກໍເລີດນະຈ໊ະ. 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 ກໍບໍ່ມີຫຍັງຫຼາຍດອກ ເທົ່ານີ້ແຫຼະເນາະ, ມີຄົນບອກໃຫ້ເຮັດຄລິບນີ້ມາ. ກົດແຊວົນໄປຄ່ະ ລູກໆທັງຫຼາຍ. ເລີດໆໆ.